ກະແສຂາດແຄນນ້ຳມັນໃນ ສປປ ລາວ ຕອນນີ້ກຳລັງເປັນຂ່າວໂດ່ງດັງໃນໂຊຊຽວລາວເລີຍກໍວ່າໄດ້ເນາະ. ຫຼາຍຄົນກໍຕັ້ງຄຳຖາມວ່າມັນເປັນເລື່ອງຈິງ ຫຼື ເປັນຄວາມວິຕົກກັງວົນຂອງເຮົາໄປເອງ, ຈົນໃນລ່າສຸດທາງການລາວໄດ້ອອກມາໄຂຂໍ້ຂ້ອງໃຈເປັນທີ່ຮຽບຮ້ອຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະເໝາະເຖິງກະແສຂາດແຄນນ້ຳມັນໃນ ສປປ ລາວ ຕອນນີ້ ຖືວ່າເປັນຂ່າວໂດ່ງດັງໃນໂຊຊຽວລາວເລີຍກໍວ່າໄດ້ເນາະ. ຫຼາຍຄົນກໍຕັ້ງຄຳຖາມວ່າມັນເປັນຄວາມຈິງ ຫຼືວ່າເປັນຄວາມວິຕົກກັງວົນຂອງເຮົາໄປເອງ, ບາງຄົນກໍແຍກແຍະບໍ່ໄດ້ເລີຍເນາະ. ຈົນໃນລ່າສຸດທາງການຂອງລາວນີ້ກໍໄດ້ອອກມາຊີ້ແຈງ ແລ້ວກໍໄຂຂໍ້ຂ້ອງໃຈໃຫ້ກັບສັງຄົມເປັນທີ່ຮຽບຮ້ອຍ. ກ່ອນທີ່ເຮົາຈະໄປໂອ້ລົມກັນໃນຫົວຂໍ້ອື່ນໆ, ດຽວເຮົາໄປເບິ່ງພາບນີ້ນຳກັນກ່ອນ. ພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ບັນດາທ່ານຜູ້ຊົມຜູ້ຟັງທີ່ນັບຖື ແລະ ຮັກແພງ, ຂ້າພະເຈົ້າ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ, ພ້ອມດ້ວຍທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຂໍຖືເປັນກຽດ ແຈ້ງກ່ຽວກັບສະພາບການສະໜອງນ້ຳມັນເຊື້ອໄຟໃນສັງຄົມ ໄດ້ຊົມໃຊ້ມາຍັງພໍ່ແມ່ປະຊາຊົນໃນທົ່ວປະເທດຊາບທົ່ວເຖິງກັນວ່າ, ຈາກສະພາບຄວາມບໍ່ສະຫງົບທີ່ເກີດຂຶ້ນຢູ່ເຂດຕາເວັນອອກກາງ, ຊຶ່ງເປັນເຂດຂອງບັນດາປະເທດທີ່ຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟລາຍໃຫຍ່ຂອງໂລກ, ນັບແຕ່ທ້າຍເດືອນກຸມພາ 2026 ເຖິງປັດຈຸບັນ, ໄດ້ເຮັດໃຫ້ການຜະລິດ ແລະ ສົ່ງອອກນ້ຳມັນເຊື້ອໄຟຈາກແຫຼ່ງດັ່ງກ່າວມີຄວາມຈຳກັດ ແລະ ສົ່ງຜົນກະທົບຕໍ່ຫຼາຍໆປະເທດໃນໂລກ, ລວມທັງ ສປປ ລາວ ພວກເຮົາຢ່າງຫຼີກລ່ຽງບໍ່ໄດ້. ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນ ແລະ ປະລິມານຄວາມສາມາດການນຳເຂົ້ານ້ຳມັນກໍມີທ່າອ່ຽງຫຼຸດລົງ. ຫາກສະພາບການດັ່ງກ່າວຍັງສືບຕໍ່ແກ່ຍາວ, ກໍຈະສົ່ງຜົນກະທົບຫຼາຍດ້ານຕໍ່ເສດຖະກິດສັງຄົມ, ລວມທັງການປະຕິບັດຄາດໝາຍຕ່າງໆທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ. ຕໍ່ສະພາບການດັ່ງກ່າວ, ລັດຖະບານບໍ່ໄດ້ນິ່ງເສີຍ, ໂດຍໄດ້ສົມທົບກັບອົງການປົກຄອງທຸກຂັ້ນ, ເອົາໃຈໃສ່ຕິດຕາມ ແລະ ເຝົ້າລະວັງຢ່າງໃກ້ຊິດ, ເພື່ອນຳນ້ຳມັນມາສະໜອງໃຫ້ແກ່ສັງຄົມ ແລະ ໂຄງການພັດທະນາຕ່າງໆໄດ້ໂດຍພື້ນຖານ ແລະ ພະຍາຍາມບໍ່ໃຫ້ເກີດມີສະພາບການຂາດແຄນນ້ຳມັນ. ທີ່ຜ່ານມາບາງປ້ຳແມ່ນນ້ຳມັນຂາດຊົ່ວຄາວ ຍ້ອນການຂົນສົ່ງຈາກສາງຫາປ້ຳບໍ່ທ່ວງທັນ. ພ້ອມກັນນັ້ນກໍໄດ້ສົມທົບກັບບັນດາປະເທດອ້ອມຂ້າງທີ່ມີກົນໄກຮ່ວມມືກັນທີ່ມາກ່ອນແລ້ວ ເພື່ອຮັບມືກັບສະພາບການທີ່ເກີດຂຶ້ນ, ເຖິງແມ່ນວ່າລາຄາຈະເພີ່ມຂຶ້ນກໍຕາມ. ປັດຈຸບັນຂໍຢັ້ງຢືນວ່າ ການສະໜອງນ້ຳມັນພາຍໃນປະເທດແມ່ນຍັງຢູ່ໃນເກນທີ່ສາມາດຄຸ້ມຄອງໄດ້ ແລະ ຍັງມີປະລິມານສຳຮອງທີ່ພຽງພໍສຳລັບການຊົມໃຊ້ໃນໄລຍະໜຶ່ງ. ການນຳເຂົ້າຈາກຕ່າງປະເທດສາມາດສະໜອງຄ່ອນຂ້າງໄດ້ເປັນປົກກະຕິ. ທີ່ສຳຄັນ, ລັດຖະບານໄດ້ມີມາດຕະການສຸກເສີນ ແລະ ສະເພາະໜ້າ ເປັນຕົ້ນ ໄລຍະ 1 ຫາ 30 ວັນ, ໄລຍະ 3 ເດືອນ ຫາ 12 ເດືອນໄວ້ແລ້ວ, ຊຶ່ງບັນດາມາດຕະການດັ່ງກ່າວອາດຕ້ອງໄດ້ປັບປຸງໃຫ້ລະອຽດ ແລະ ແທດເໝາະກັບການຜັນແປຂອງສະພາບການໃນແຕ່ລະວັນ. ທັງຈະໄດ້ສືບຕໍ່ຕິດຕາມ ແລະ ວາງມາດຕະການແກ້ໄຂບັນຫາຕ່າງໆໃນຕໍ່ໜ້າຢ່າງຮອບຄອບ, ຮັດກຸມ ແລະ ທັນກັບສະພາບການ. ສະນັ້ນ, ນະໂອກາດນີ້ຈຶ່ງຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ຕະຫຼອດເຖິງພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງຊ່ວຍກັນປະຢັດມັດທະຍັດໃຊ້ຈ່າຍໃນສິ່ງທີ່ຈຳເປັນ, ໂດຍສະເພາະການຊົມໃຊ້ນ້ຳມັນເຊື້ອໄຟ. ການນຳໃຊ້ພາຫະນະ ໂດຍຫັນໄປນຳໃຊ້ລົດໄຟຟ້າ, ລົດສາທາລະນະໂດຍສານມວນຊົນ ແລະ ໃນຕໍ່ໜ້າລັດຖະບານຈະພິຈາລະນານະໂຍບາຍປິ່ນອ້ອມ ເຊັ່ນ ການເຮັດວຽກແບບທາງໄກ ເປັນຕົ້ນ. ໃນຂະນະດຽວກັນກໍຮຽກຮ້ອງມາຍັງບັນດາຜູ້ປະກອບການທຸລະກິດຕ່າງໆ, ຈົ່ງຢ່າໄດ້ສວຍໂອກາດຂຶ້ນລາຄາຕາມລຳພັງໃຈ ຫຼື ກັກຕຸນສິນຄ້າ ກໍຄືນ້ຳມັນເຊື້ອໄຟ. ຫາກພົບເຫັນການສວຍໂອກາດຂຶ້ນລາຄາສິນຄ້າ, ແມ່ນສາມາດໂທແຈ້ງສາຍດ່ວນ 1510 ແລະ ເວັບໄຊປົກປ້ອງຜູ້ຊົມໃຊ້ຂອງກະຊວງອຸດສາຫະກຳ ແລະ ການຄ້າໄດ້. ທ້າຍສຸດນີ້ ຮຽກຮ້ອງມາຍັງບັນດາທ່ານຜູ້ຊົມຜູ້ຟັງ ຈົ່ງສືບຕໍ່ປຸ້ມລຸມຄວາມສາມັກຄີເປັນປຶກແຜ່ນແໜ້ນໜາ ໃນການຊ່ວຍເຫຼືອຊຶ່ງກັນແລະກັນໃນຍາມຫຍຸ້ງຍາກ, ນຳໃຊ້ຂໍ້ມູນຂ່າວສານຢ່າງມີສະຕິ, ທັງມີສະຕິຕໍ່ກົນອຸບາຍກ່າວທັບຖົມໂຈມຕີໃສ່ຮ້າຍປ້າຍສີທີ່ບໍ່ສ້າງສັນຂອງກຸ່ມຄົນທີ່ບໍ່ຫວັງດີ ແລະ ປະຕິບັດໜ້າທີ່ຂອງຕົນໃຫ້ໄດ້ດີທີ່ສຸດ, ຈຶ່ງຈະເຮັດໃຫ້ພວກເຮົາສາມາດຜ່ານຜ່າຄວາມສ່ຽງ, ຄວາມຫຍຸ້ງຍາກຕ່າງໆໄປໄດ້ໂດຍດີ. ຂໍຂອບໃຈ. ແລະ ທີ່ຜ່ານໄປກໍຈະເປັນການຊີ້ແຈງຈາກທາງການຂອງ ສປປ ລາວ. ສະຫຼຸບກໍຄືວ່າສະພາບການນ້ຳມັນໃນລາວຕອນນີ້ຍັງມີການສະໜອງໃນປະລິມານທີ່ປົກກະຕິ ແລະ ສປປ ລາວເຮົານີ້ກໍຍັງມີການນຳເຂົ້າຈາກຫຼາຍຊ່ອງທາງ. ລາວບໍ່ໄດ້ນຳເຂົ້າຈາກໄທພຽງຊ່ອງທາງດຽວເທົ່ານັ້ນ, ລາວຍັງໄດ້ນຳເຂົ້າຈາກ ສປ ຈີນ ແລະກໍ ສສ ຫວຽດນາມ. ສະພາບຂາດແຄນນ້ຳມັນໃນບາງປ້ຳ ນັ້ນແມ່ນການສະໜອງພາຍໃນບໍ່ສະໝ່ຳສະເໝີເນາະ, ແລະກໍມາເວົ້າເຖິງການກັກຕຸນນ້ຳມັນຂອງປະຊາຊົນ ທີ່ວ່າພາກັນໄປຊື້ກັກຕຸນເອົາໄວ້ ຈົນເຮັດໃຫ້ປ້ຳນ້ຳມັນໃນບາງປ້ຳນີ້ຂາດແຄນເນາະ ແລະກໍປິດໃຫ້ບໍລິການໄປ. ແຕ່ສິ່ງທີ່ໜ້າເປັນຫ່ວງທີ່ສຸດໃນຕອນນີ້ກໍຄືລາຄານ້ຳມັນທີ່ພຸ່ງສູງຂຶ້ນ ແລະກໍຍັງມີແນວໂນ້ມວ່າຈະພຸ່ງສູງຂຶ້ນໄປອີກ. ເຊິ່ງວ່າວິກິດການນ້ຳມັນນີ້ໄດ້ຮັບຜົນກະທົບພ້ອມກັນໃນທົ່ວໂລກ ເນື່ອງຈາກຄວາມຂັດແຍ່ງໃນຕາເວັນອອກກາງທີ່ຍັງບໍ່ຈົບສິ້ນ ແລະກໍຍັງບໍ່ມີແນວໂນ້ມວ່າຈະຈົບງ່າຍ ທ່ານຜູ້ຊົມເນາະ, ຍັງມີການຍິງກັນ, ຍັງມີການຕໍ່ສູ້ກັນຢູ່ໃນປັດຈຸບັນນີ້. ຈົນໃນລ່າສຸດມີຂ່າວອອກມາວ່າເຮືອຂົນສົ່ງສິນຄ້າຂອງໄທກໍຖືກໂຈມຕີຢູ່ທີ່ຊ່ອງແຄບຮອມຸດ ແລະຕົ້ນເຫດທີ່ເຮັດໃຫ້ລາຄານ້ຳມັນແພງກໍຄືວ່າມາຈາກການປິດຊ່ອງແຄບຮອມຸດ ເຊິ່ງເປັນເສັ້ນທາງຍຸດທະສາດການຂົນສົ່ງນ້ຳມັນລາຍໃຫຍ່ຂອງໂລກເລີຍເນາະ, ເຮັດໃຫ້ລາຄານ້ຳມັນທົ່ວໂລກນີ້ພຸ່ງສູງຂຶ້ນຢ່າງໄວວາ. ແລະບັດນີ້ເຮົາມາເຊັກລາຄານ້ຳມັນໜ້າປ້ຳທີ່ນະຄອນຫຼວງວຽງຈັນ ສປປ ລາວ ຕອນນີ້ມີການປັບລົງເລັກນ້ອຍ. ແອັດຊັງພິເສດຢູ່ທີ່ 36,610 ກີບຕໍ່ລິດ, ຄິດເປັນເງິນບາດຕິດລົບຢູ່ທີ່ 54.5 ບາດຕໍ່ລິດ. ແອັດຊັງທຳມະດາຢູ່ທີ່ 30,280 ກີບຕໍ່ລິດ, ຄິດເປັນເງິນບາດຕິດລົບຢູ່ທີ່ 45.1 ບາດຕໍ່ລິດ. ກາຊວນ ຫຼືວ່າດີເຊວ ຢູ່ທີ່ 31,560 ກີບຕໍ່ລິດ, ຕິດລົບເປັນເງິນບາດຢູ່ທີ່ 47 ບາດຕໍ່ລິດ. ສຳລັບລາຄາຕ່າງແຂວງກໍຈະແຕກຕ່າງກັນໄປເນາະທ່ານຜູ້ຊົມ, ອີງຕາມຄວາມຍາກງ່າຍໃນການຂົນສົ່ງ. ເຊິ່ງໃນປັດຈຸບັນຫຼາຍໆປະເທດກໍເລີ່ມນຳໃຊ້ມາດຕະການເພື່ອທີ່ຈະປະຢັດນ້ຳມັນໃຫ້ໄດ້ຫຼາຍທີ່ສຸດ, ໂດຍສະເພາະກໍແມ່ນຫວຽດນາມທີ່ໄດ້ເລີ່ມນຳໃຊ້ມາດຕະການງົດເກັບພາສີນຳເຂົ້ານ້ຳມັນ ເພື່ອຫຼຸດຜ່ອນຜົນກະທົບໃຫ້ກັບພໍ່ແມ່ປະຊາຊົນໃຫ້ໄດ້ຫຼາຍທີ່ສຸດ. ແລະນອກຈາກນັ້ນເອງກໍຍັງມີປະເທດໄທ ແລະອີກຫຼາຍໆປະເທດທີ່ຈະເລີ່ມນຳໃຊ້ມາດຕະການ Work from Home ແລະນອກຈາກນັ້ນກໍຍັງມີຫຼາຍໆປະເທດເນາະ ທີ່ວ່າໄດ້ເຊີນຊວນໃຫ້ກັບພໍ່ແມ່ປະຊາຊົນຫັນມາໃຊ້ລົດຂົນສົ່ງສາທາລະນະແທນລົດສ່ວນໂຕ ແລະກໍຍັງມີອີກຫຼາຍໆປະເທດທີ່ວ່າເຊີນຊວນໃຫ້ກັບພໍ່ແມ່ປະຊາຊົນຫັນມາໃຊ້ລົດໄຟຟ້າແທນລົດນ້ຳມັນເນາະ ແທນລົດນ້ຳມັນ. ສຳລັບມາດຕະການທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງ ໂດຍສະເພາະກໍແມ່ນມາດຕະການ Work from Home ຂ້າພະເຈົ້າຄິດວ່າມັນເປັນມາດຕະການທີ່ບໍ່ຄ່ອຍດີປານໃດເນາະ. ແມ່ນຢູ່ວ່າມັນກໍຈະມີຂໍ້ດີ ແລະຂໍ້ເສຍ. ຂໍ້ດີກໍຄືວ່າເຮົາບໍ່ໄດ້ອອກໄປເຮັດວຽກ, ແຕ່ຂໍ້ເສຍ ການທີ່ເຮົາເຮັດວຽກຢູ່ເຮືອນນີ້ ມັນກໍຄ້າຍຄືກັບການຜັກພາລະໃຫ້ກັບປະຊາຊົນ ຫຼືວ່າແຮງງານນີ້ຕ້ອງຮັບຜິດຊອບເອງ. ໂດຍສະເພາະກໍແມ່ນໃນຊ່ວງນີ້ເປັນຊ່ວງລະດູຮ້ອນ, ການທີ່ເຮົາເຮັດວຽກຢູ່ເຮືອນນີ້ ເຮົາຈະບໍ່ເປີດແອກໍຄົງເປັນໄປບໍ່ໄດ້. ຖ້າເປີດແອປຸບນີ້ ເປີດໝົດມື້ໝົດມື້ນີ້ ຂ້າພະເຈົ້າຄິດວ່າເດືອນໜຶ່ງນີ້ ຄ່າໄຟມັນກໍພຸ່ງສູງຢູ່ເດ້ເນາະ. ແລະກໍຍັງມີອີກຫຼາຍໆປະເທດທີ່ວ່າເຊີນຊວນໃຫ້ພໍ່ແມ່ປະຊາຊົນຫັນມານຳໃຊ້ລົດໄຟຟ້າແທນລົດນ້ຳມັນ. ອັນນີ້ເປັນສິ່ງທີ່ຄວນເຮັດເນາະ, ເພາະວ່າການທີ່ນຳໃຊ້ລົດໄຟຟ້າແທນລົດນ້ຳມັນ ມັນກໍຈະຊ່ວຍປະຢັດໄດ້ຫຼາຍຢູ່ແລ້ວ, ເພາະວ່າການທີ່ເຮົາໃຊ້ລົດນ້ຳມັນທ່ຽວການແຕ່ລະມື້ ໂດຍສະເພາະຢູ່ໃນລາວນີ້ນະ, ຂ້າພະເຈົ້າຄິດວ່າເດືອນໜຶ່ງນີ້ໜ້າຈະບໍ່ຕ່ຳກວ່າ 2 ລ້ານເນາະ, ອີງຕາມໄລຍະທາງ. ແຕ່ຖ້າເປັນລົດໄຟຟ້ານີ້ນະ ສາກເທື່ອໜຶ່ງ 2-3 ແສນ ໄປໄດ້ 500-600 ກິໂລແມັດ, ຖືວ່າໄປໄດ້ໄກເຕີບ. ສະນັ້ນລາວເຮົາເປັນສິ່ງທີ່ເໝາະສົມເລີຍແຫຼະ ທີ່ວ່າຈະນຳໃຊ້ລົດໄຟຟ້າ. ຍິ່ງລາຄານ້ຳມັນສູງແບບນີ້, ລົດໄຟຟ້າຍິ່ງເປັນອີກໜຶ່ງທາງເລືອກໃຫ້ກັບຫຼາຍໆຄົນທີ່ຈະຊ່ວຍປະຢັດນ້ຳມັນໄດ້ດີເລີຍ. ແລະສຸດທ້າຍນີ້ກໍຢາກໃຫ້ທຸກຄົນເນາະ ນຳໃຊ້ຍານພາຫະນະເທົ່າທີ່ຈຳເປັນ, ງົດອອກໄປນອກທຸກກໍລະນີທີ່ບໍ່ຈຳເປັນ. ແລະຖ້າຫາກວ່າຈຳເປັນທີ່ຈະຕ້ອງໃຊ້ລົດແທ້ໆ ໃຫ້ຫັນມານຳໃຊ້ລົດຈັກແທນລົດໃຫຍ່, ເພາະວ່າມັນຈະຊ່ວຍຫຼຸດຜ່ອນໄດ້ຫຼາຍ. ການທີ່ເຮົາເດີນທາງໄປໄລຍະໃກ້ໆນີ້ນະ ເອົາລົດຈັກໄປດີກວ່າເນາະ. ແລະສຸດທ້າຍນີ້ກໍຢາກຝາກໃຫ້ປະຊາຊົນເນາະ ບໍ່ຕ້ອງຕື່ນຕະໜົກຕົກໃຈຫຼາຍຈົນເກີນໄປ. ທາງການເພິ່ນກໍໄດ້ອອກມາຊີ້ແຈງວ່ານ້ຳມັນນີ້ຍັງພຽງພໍ ແລະກໍບໍ່ຕ້ອງໄປກັກຕຸນຫຼາຍ, ເພາະວ່າຈະເຮັດໃຫ້ນ້ຳມັນນີ້ນະ ບໍ່ທົ່ວເຖິງກັນ ວ່າຈັ່ງຊີ້ຊະ. ແລະທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.